ໄດ້ ຈະຄືບໍ່ລົງໄປຫຼິ້ນນຳມັນ ນ້ອງສັງ ນ້ອງລົດຈະນາ? ບໍ່ລົງ ເມືອ ບໍ່ໄດ້ລົງ. ເອົ້າ ໄປຢູ່ພຸ້ນກໍຢູ່ກັບພໍ່ຊ່າງເພິ່ນ. ນ້ອງບຸນທະວີຍັງຢູ່ເຮືອນເດ້. ໂອ້ຍ ລົງໄປເຮົາຫຼາບແລ້ວ. ເປັນຈັ່ງໃດ? ຖືກແລ່ນໄລ່ໄດ໋. ໃຜແລ່ນໄລ່? ນ້ອງລົດຈະນາແລ່ນໄລ່ຈົນເມື່ອຍ. ເປັນຈັ່ງໃດຄືວ່າໄລ່ລົງຮຽນແທ້? ເຮົາຈະເອົາແອເກັ່ງໂພດ. ເຈົ້າເອົາແອເກັ່ງໂພດ. ໂຢ ໂຢໄປເອົາແອເຂົາເນາະ. ເອົ້າ ເຫັນຜູ້ສາວແດ່ບໍ່ໄດ້ ມີແຕ່ຢາກໄປເອົາແອໄປຫຍອກເຂົາເຈົ້າ ບັດເຂົາໄລ່ຄືນຈົນຫຼາບ. ໄດ້ບາດນີ້ຄືນັ່ງງອມແງມຜູ້ດຽວເນາະ. ເອົ້າ ສະບາຍດີເດີເນາະ. ຈັ່ງໃດເອີຍ ມື້ນີ້ມີໃຜມາຫາແດ່ແລ້ວມື້ນີ້? ມີອ້າຍພັດໄຊ. ຈັ່ງໃດຊະ ລາວລົງເມືອແລ້ວບໍ່? ລົງເມືອແລ້ວ. ຈັ່ງໃດຊະ ຄືໄດ້ຍິນວ່າມີນັດກັບບ່າວແກ້ວບໍ່ມື້ນີ້? ຂຶ້ນມາ. ບ່າວແກ້ວຈະຂຶ້ນມາ? ໂອ້ຍ ພາກັນໄປຫຼິ້ນໃສ? ເອົ້າ ມື້ນີ້ມີບຸນເດ້ ອ້າຍກາຍມາຄືນີ້ ອ້າຍເຫັນບຸນເດ້. ເອົາອີ່ຫຼີ ບຸນຢູ່ວັດມະຫາໂຊກນະ ບ່າວຕ້າກາຍມາກີ້ນີ້. ເຮົາບໍ່ໄດ້ໄປເບິ່ງ ບຸນບັ້ງໄຟໃກ້ໆນີ້ ບໍ່ໄດ້ໄປບໍ່? ບໍ່ໄດ້ໄປ ບໍ່ມີລົດ. ຍ່າງໄປເລີຍແຫຼະ ແຕ່ຫາຂ້ອງກະປອມ ມັນໄປບໍ່ໄກ. ເອົາ ພີ່ນ້ອງເອີຍເນາະ ຈັ່ງໃດກໍຂໍກາບທັກທາຍສະບາຍດີເດີ ພີ່ນ້ອງເດີເນາະ FC ກັນເບິດສູ່ຜູ້ສູ່ຄົນ. ມີເງິນກໍຍັງຊິຍ່າງໄປຢູ່ດອກ. FC ທັງຝັ່ງລາວ ຝັ່ງໄທ ຕ່າງປະເທດນຳເນາະ. ຟັງເບິ່ງນີ້ ນ້ອງສາຍຟ້າວ່າ ຖ້າມີເງິນກໍຊິຍ່າງໄປຢູ່ພຸ້ນນະ. ໄຟລາມຍັງບໍ່ມອດຢູ່. ໃຜຈູດ? ມັນລາມມາແຕ່ສວນອ້ອຍ. ໂອ້ ໄຟໄໝ້ສວນອ້ອຍບໍ່? ລາມມາຈັກເພິ່ນຈູດສວນອ້ອຍ. ຊ່າງຈູດໄປທີບແທ້ ຟືນໄຟຍາມນີ້ອັນຕະລາຍເດ້. ລົມມັນພັດມາ. ໃຫ້ນຳເພິ່ນດັງໄຟກິນເຂົ້າ. ດັງໄຟເຮັດກິນເຂົ້າແລ້ວມັນລາມບາດນີ້. ເພິ່ນລືມເນາະ. ໂອ້ ໂທ້ເນາະ ຍາມນີ້ດັງໄຟຊີຊົວບໍ່ໄດ້ເດ້ພີ່ນ້ອງເອີຍ. ຖ້າມັນໄໝ້ໄຮ່ໄໝ້ນາເຈົ້າຂອງໃຄແດ່ ຖ້າມັນລາມໄປຂອງຄົນອື່ນນະ ໂອ້ ພີ່ນ້ອງເນາະ ອັນຕະລາຍເດີ ໄຟເດີ. ຍາມທີ່ມາຮອດນາເລີຍຈັກຄ່ຳ. ໃສສະບຸນທະວີໄປທາງໃດເກາະ? ເພິ່ນກໍບໍ່ຮູ້ຈັກເພິ່ນນະ. ໄປໄດ້ຈັກມື້ລະ? ເພິ່ນມານອນຢູ່ມື້ຄືນ. ເອົາ ມື້ຄືນນີ້ມາຢູ່. ພາໄປມື້ເຊົ້າຈະມາຕໍ່ ເຮົາກໍບໍ່ຮູ້. ໄປກັບບ່າວຕໍ່ເພິ່ນອີກ ແຕ່ວ່າຢູ່ບຸນພຸ້ນຈັກລະ. ໂອ້ ບ່າວແກ້ວລາວຊິຂຶ້ນມາມື້ນີ້. ລາວເວົ້າວ່າລາວຊິຂຶ້ນມາມື້ບຸນເນາະ. ໂດຍ ຈັກແລ້ວ ຈັກວ່າລາວມີຜູ້ຫຼັກຜູ້ໃຫຍ່ເພິ່ນໃຫ້ພານ້ອງສາຍຟ້າໄປຫຼິ້ນບຸນແດ່ເດີ ໄປທ່ຽວແດ່ເດີ ບໍ່ຈັກແຫຼະ. ໄປກັບເຈົ້າໄດ້. ເອົາໄປ ອ້າຍບໍ່ໄດ້ມີງົບເນາະ ອ້າຍບໍ່ໄດ້ມີງົບ ອ້າຍບໍ່ໄດ້ມີເງິນ. ໄປ ໄປ. ເອົາ ຈຳອ້າຍພາໄປແລ້ວ ອ້າຍແກ້ວ ບ່າວແກ້ວຂຶ້ນມາໂລດ ສົມມຸດຄືລາວມີງົບມາໂລດແລ້ວເຈົ້າ. ອ້າວ ແລ້ວກໍໂທຫາ. ໂອ້ຍ ເນາະ ເຮົາມີເຟສລາວຢູ່ນີ້ນະ ເຮົາມີເຟສເຈົ້າ ເຟສບ່າວແກ້ວ ເຟສບ່າວວຽງ ເຟສໃຜອີກແດ່? ແລ້ວກໍເຟສໄອ້ບີ ເຟສພັດໄຊ ເຟສບ່າວລີ ເຟສບ່າວຕຽ. ໂອ້ຍ ທີມງານເບິດເລີຍຊັ້ນເດ້. ຂໍອະນຸຍາດຫຼາຍໆ ກະຄືວ່າແຫຼະພີ່ນ້ອງເນາະ ນ້ອງສາຍຟ້າເພິ່ນກະຢູ່ຜູ້ດຽວ ຫຼິ້ນຢູ່ໝໍ້ແມ່ຢູ່. ຈັ່ງໃດຈະຄືບໍ່ລົງໄປຫຼິ້ນນຳມັນ ນ້ອງສັງ ນ້ອງລົດຈະນາ? ບໍ່ລົງ ເມືອ ບໍ່ໄດ້ລົງ. ເອົ້າ ໄປຢູ່ພຸ້ນກໍຢູ່ກັບພໍ່ຊ່າງເພິ່ນ. ນ້ອງບຸນທະວີຍັງຢູ່ເຮືອນເດ້. ໂອ້ຍ ລົງໄປເຮົາຫຼາບແລ້ວ. ເປັນຈັ່ງໃດ? ຖືກແລ່ນໄລ່ໄດ໋. ໃຜແລ່ນໄລ່? ນ້ອງລົດຈະນາແລ່ນໄລ່ຈົນເມື່ອຍ. ເປັນຈັ່ງໃດຄືວ່າໄລ່ລົງຮຽນແທ້? ເຮົາຈະເອົາແອເກັ່ງໂພດ. ເຈົ້າເອົາແອເກັ່ງໂພດ. ໂຢ ໂຢໄປເອົາແອເຂົາເນາະ. ເອົ້າ ເຫັນຜູ້ສາວແດ່ບໍ່ໄດ້ ມີແຕ່ຢາກໄປເອົາແອໄປຫຍອກເຂົາເຈົ້າ ບັດເຂົາໄລ່ຄືນຈົນຫຼາບ. ບໍ່ໄດ້ຢ້ານ ແລ່ນກໍບໍ່ໄດ້ທັນເນາະໄດ໋. ແລ່ນຄືຂຽດຕະປາດນີ້ ແລ່ນເນາະ ແລ່ນທັນເຮົາ ຈັກກຳເລີຍ. ນ້ອງສາຍຟ້າຍອມແພ້ນ້ອງລົດຈະນາເນາະ. ໄປ ເຈົ້າໄປຈັກມື້ເກາະ? ໄປມື້ໜຶ່ງ. ໄປມື້ໜຶ່ງຍອມແພ້ເລີຍ. ຊື່ແລ່ນໄລ່ເຮົາສອງຄົນ. ນີ້ເຮົາເບຣກ ເຮົາຫຼີກຍັງໄດ້. ຄືບັດຂຶ້ນມາ ໃຜຂຶ້ນມາສົ່ງເຈົ້າ? ບ່າວແກ້ວຄືເກົ່າ. ໂອ້ ບ່າວແກ້ວບໍ່ລົງໄປນະ? ໂດຍ. ບ່າວແກ້ວເພິ່ນກໍເວົ້າຢູ່ພີ່ນ້ອງເນາະ ເລື່ອງຈັ່ງໃດຊະ ເລື່ອງພະຢູ່ນຳວັດນະ ບ່າວແກ້ວເພິ່ນມີແລ້ວ ເພິ່ນນີ້ແຫຼະບໍ່? ມີແລ້ວ. ໂອ້ ເພິ່ນໃຫ້ບ່າວຕ້າຫາຢູ່ພີ່ນ້ອງ ບ່າວຕ້າກໍຖາມມັນ ບ່າວຕ້າກໍບໍ່ຈັກບ່ອນ. ພໍ່ຊ່າງເດ້ ຖາມພໍ່ຊ່າງນະ. ພໍ່ຊ່າງວ່າມີແລ້ວ ພໍ່ຊ່າງວ່າຖ້າອີກ 2 ເດືອນ ພໍ່ຊ່າງ. ຖ້າອີກ 2 ເດືອນ ເພິ່ນຈັ່ງຊິເຮັດແລ້ວ. ເອີ ຈັ່ງຊິເຮັດພະແລ້ວ. ໃຫຍ່ເດ້ບໍ່ຫະ? ໃຫຍ່ ພະໃຫຍ່ເດ້. ເອີ ພະໃຫຍ່ບໍ່? ໂດຍ ບ່າວແກ້ວວ່າ. ບ່າວຕ້າກໍບໍ່ໄດ້ແວ່ພີ່ນ້ອງເນາະ ເຮືອນລົດ ເຮືອນນ້ອງລົດຈະນາແລ້ວແລ້ວບໍ່ ຫຼືຈັ່ງໃດ? ແລ້ວແລ້ວ ເຫັນອ້າຍບີຖ່າຍລົງ. ໂອ້ ແລ້ວແຫຼະ. ເອີ ເຫັນອ້າຍບີຖ່າຍລົງເຟສ. ໄປມື້ ຢູ່ມື້ດຽວກໍບໍ່ໄຫວແລ້ວວ່າ ຊິອອກກັນ. ເອີ ໝູ່ຄູ່ລຸ້ນລາວຄາວດຽວກັນເນາະ ໂອ້ຍ ໄລ່ຫຍອກກັນເບິດມື້ແຫຼະ. ມັນຈະເມື່ອຍແຫຼະ ເພາະວ່າເມື່ອຍແລ້ວ ມັນຈະເມື່ອຍແຫຼະ. ເອີ ເຮົາຊິກິນນ້ຳ ມັນຈະໂລດຂວາ ກໍຈຳໄດ້. ມ່ວນ ມ່ວນ ມ່ວນບໍ່ ໄປເຫັນໝູ່ໄປນະ? ເອີ ມ່ວນບໍ່? ເອີ ຈຳຢູ່ຜູ້ດຽວເໝາະແມ່ຊິບໍ່ມ່ວນ. ໂທລະສັບຍັງບໍ່ທັນເອົາມາຫຼິ້ນ. ຮະ? ຂີ້ຄ້ານຫຼິ້ນໂທລະສັບ ເລີຍມານັ່ງຫຼິ້ນ. ຂີ້ຄ້ານຫຼິ້ນໂທລະສັບ. ດີລະ ຫຼິ້ນຫຼາຍ ຕິດເກມຫຼາຍ ຫຼິ້ນໂທລະສັບຫຼາຍ ເຫຼືອງ. ແມ່ໂທມາຫຼິ້ນນຳຢູ່ບໍ່? ບໍ່ໄດ້ໂທ. ຮະ? ບໍ່ໄດ້ໂທ. ເອົາ ເປັນແນວໃດລະ? ລາວບໍ່ໄດ້ໂທຫາເຮົາ. ດົນໆໂທຫາເທື່ອໜຶ່ງ. ຟັງເບິ່ງພີ່ນ້ອງເນາະ ເຮັດນາປີນີ້ເພິ່ນຊິຂຶ້ນມາຢູ່ບໍ່ພີ່ນ້ອງເອີຍ ຫຼືຈັ່ງໃດ? ໃຫ້ເຈົ້າໄດ້ມາເຮັດຊ່ວຍ ລາວບໍ່ຂຶ້ນມາ. ໃຜເນາະ ຊ່າງແຈ້ງບໍ່? ເຫັນແນມແວບໆ ແວບ ໆ ເຈົ້າເດີມາຊ່ອຍເຮົາ. ໂອ້ຍ ໃຊ່ ບ່າວແກ້ວວ່າລາວຈອງເລີຍ. ບ່າວແກ້ວວ່າລາວຊິມາໄຖຊ່ອຍ ເຮັດຊ່ອຍແມ່ນບໍ່? ເຈົ້າກໍມາຊ່ອຍນຳກັນ. ອ້າຍກໍມາກໍຊ່ຳນ້ຳແປະພຸງນີ້ແຫຼະ ອ້າຍກໍເຮັດຄືມ້າມແປະພຸງ. ເຮົາຈັບເຈົ້າໄຖເລີຍ. ອໍ ສຽງລົດຍັງໃສ່ຟ້ານະ. ສຽງລົດຈັກ. ອໍ ພີ່ນ້ອງເນາະ ເດັດ ປໍດ ປໍດ ປໍ ສຽງດັງ ຄັກອີ່ຫຼີເນາະ ສະພາບເນາະ. ແລ້ວແຫຼະ ລົດເຮົາໄລ່ເພິ່ນບໍ່ທັນດອກ ສະພາບ ໄລ່ເພິ່ນບໍ່ທັນດອກ. ເຈົ້າຄືບໍ່ໂທຖາມລາວ ສະບ່າວແກ້ວ ໂທຖາມເບິ່ງດູຫັ້ນ. ຮ້ອຍແລ້ວປານນີ້ ຂອງແທ້. ຂອງແທ້ຕິ. ແມ່ນແລ້ວນະ. ກຸ້ມ ກຸ້ມຢູ່ບໍ່ກາງຄືນກະ ອັນວ່າໄຟໂຊລາເຊວນີ້ ສາຍຟ້າ? ບໍ່ກຸ້ມ. ຮະ? ໄຟ ກໍເປີດດອກໄຟນີ້. ແບບເປີດດອກໄຟສາກໂທລະສັບແລ້ວກຸ້ມບໍ່? ບໍ່ກຸ້ມ. ເອີ ມັນສາກເປີດເປັນນີ້ນະ. ມັນເປັນນຳໝໍ້ໄຟ ມັນຈະ ຢ້ານວ່າແບບຖ້າເຮົາຊື້ໝໍ້ໄຟໃຫຍ່ຫຍັງໃສ່ ມັນຈະວ່າໄປກຸ້ມຈະ ສອງໝໍ້ກຸ້ມຢູ່. ອັນນີ້ຄືວ່າສາກຂອງມືຖືອີກກໍເບິດແລ້ວແຫຼະ ສາກ. ເອີ ກໍຄືແຜ່ນມັນນີ້ອາດຈະໄດ້ຢູ່ພີ່ນ້ອງເນາະ ແຕ່ວ່າໂຕເກັບໄຟມັນເປັນໝໍ້ໄຟນ້ອຍຊີ້ນະ ຢ້ານເກັບໄຟບໍ່ໄດ້ດີ. ຟັງເບິ່ງ ຟັງເບິ່ງ ບ່າວແກ້ວມາກ່ອນ ຈັ່ງໃດ ເພາະວ່າລາວນັດໄວ້ເດ້. ບໍ່ຢອກ ລາວບໍ່ໄດ້ນັດໃດ. ອ້າຍ ບໍ່ແມ່ນແຜນຢາກໄປບຸນແຮງບໍ່ ບັດນີ້ຫາ ເວົ້າຢອກແຫຼະ. ເວົ້າຢອກ ລາວບໍ່ໄດ້ນັດດອກ. ເອົ້າ ບໍ່ໄດ້ນັດ ຄືວ່າລາວເວົ້າລາວຊິຂຶ້ນມາຫາມື້ບຸນນະ. ບໍ່ ເຮົາກໍບໍ່ຮູ້. ເວົ້າໄປໃໝ່ລະບັດ. ເຮົາກໍເວົ້າຢອກເຈົ້າຊື່ໆ ລາວບໍ່ໄດ້ຂຶ້ນມາ. ຍັງຄັກວ່າ. ເອົາ ຢອກເຈົ້າ ເຈົ້າກໍຍັງເຊື່ອເລີຍ. ເຊື່ອແຫຼະເນາະ ບໍ່ຄິດວ່າໝູ່ຊິເວົ້າຢອກເນາະ. ຍັງເຊື່ອເລີຍ ຕາຍແລ້ວ. ກາຍຂຶ້ນມາຄືນີ້ນັ້ນ ສົງໄສມີງານບຸນພີ່ນ້ອງເນາະ ບຸນບັ້ງໄຟ ເພາະວ່າກໍເຫັນຂ່າວໆຢູ່ໃນເຟສພີ່ນ້ອງເນາະ ວ່າຊິມີງານບຸນຢູ່ວັດມະຫາໂຊກ. ກາຍຂຶ້ນມາຄືນີ້ເຫັນເພິ່ນແຫ່ເພິ່ນຫຍັງຢູ່. ເຮົາເຫັນແຕ່ດົນແລ້ວບຸນບັ້ງໄຟ ເຮົາເຫັນແຕ່ເພິ່ນເອົາມາຈາກບ້ານເນາະ. ເອີ ສະແດງວ່າເພິ່ນງານຫຼາຍມື້ແລ້ວຊັ້ນເນາະ. ເອີ ໄປແວ່ດອກ ບໍ່ມີເງິນພີ່ນ້ອງເອີຍ ເງິນບໍ່ຫຼາຍ. ຂາຍບີມາ. ຮະ? ຂາຍບີມາ. ເອີ ຈັກແຫຼະ ໄອ້ບີເຈົ້າ ຢ້ານວ່າເພິ່ນມີງົບພາໄປຫຼິ້ນ. ບໍ່ມີ ເງິນເຮົາຢູ່ນຳລາວຢູ່ດີ. ເອີ ເງິນເຈົ້າ ເງິນລາວ. ແມ່ນ ເງິນເຮົາ. ເທົ່າໃດ ຫຼາຍຢູ່ບໍ່? 400,000 ເອີ ນະ 300,000. ໂອ້ ໄດ້ໄວແທ້ ໃຜເອົາໃຫ້? ແມ່ໃຈດີຝາກມາ. ເອີ ແມ່ໃຈດີຝາກມາ ຄືວ່າເງິນຫາງເຫ່ຍນີ້ດອກ. ແລ້ວບັດເງິນເຫ່ຍເພິ່ນ ເພິ່ນບໍ່ໃຫ້ຖືດອກບັດ ຖືຢ້ານເຫ່ຍອີກເນາະ. ໄດ້ ດົນນະ. ເອີ ໄດ້ຫຍັງໃຫ້ກິນເຂົ້າເຊົ້າ? ຍັງບໍ່ທັນໄດ້ກິນ. ຍັງບໍ່ໄດ້ກິນເຂົ້າ ຫິວແລ້ວອ້າຍກະເນາະ. ຫິວແລ້ວເດ້. ໂອ້ ຫິວແລ້ວ 11 2 ໂມງກໍຫິວແລ້ວ ຈັກໜ້ອຍກໍກັບເມືອກິນແລ້ວ. ໄປກິນຢູ່ໃສ? ກິນນຳດອກຫົນທາງນີ້ແຫຼະ ເຮັດໄດ້ຊະ. ຄັນຊິໄປກິນຢູ່ຮ້ານຫຼູໆ ກໍບໍ່ມີເງິນຈ່າຍເພິ່ນ. ເຈົ້າກໍໄປລ້າງ ກິນກະປຽກ ກິນເຝີໄປຊັ້ນແຫຼະ. ເຈົ້າໄປລ້າງຖ້ວຍແທນເພິ່ນ. ໂອ້ຍ ເດ້ ອ້າຍພັດໄຊລາວຂຶ້ນມາ ຈັ່ງໃດ ມີຂ່າວດີເພີ່ມຢູ່ບໍ່ເລື່ອງໄຟຟ້າ? ຖືວ່າຍັງຊ່ຳເກົ່າເລີຍເລື່ອງໄຟຟ້ານີ້. ພໍດີລະ ຖ້າເອົາເງິນແມ່ເຈົ້າໄປຫາເງິນພຸ້ນແຫຼະ ບັດມາເພີ່ມໃສ່ກັນ. ເພິ່ນຝາກມາຢູ່ບໍ່ເງິນແມ່ເຈົ້າ? ບໍ່ໄດ້ຝາກ. ບໍ່ໄດ້ຝາກ. ສົງການເພິ່ນວ່າຊິຝາກມາໃຫ້. ສົງການກັນ. ໄປຫຼິ້ນໃສສົງການ? ໄປຫຼິ້ນຢູ່ບ້ານເຈົ້ານຳເຮືອນເລີຍ. ໄປຫຼິ້ນຢູ່ບ້ານອ້າຍນີ້? ໂອ້ຍ ຫຼິ້ນພຸ້ນໃຜຊິມາສົ່ງບາດ? ນຳເຮືອນເຈົ້າເລີຍ ໃຫ້ເຈົ້າມາສົ່ງ. ໂອ້ຍ ເຊີນແຫຼະ ເມືອພຸ້ນກໍຖ່າຍຄລິບຢູ່ພຸ້ນແຫຼະ ບໍ່ເອົາມາແຫຼະ. ນຳເຮືອນ ໄປອັນ ຢູ່ພຸ້ນເລີຍ ເຮັດນາພຸ້ນເລີຍ. ຮຽບຮ້ອຍແລ້ວເຈົ້າ. ຊິໄປຍ້ອມຜົມເລີຍ. ເອົາໄປຍ້ອມສີຫຍັງບາດນີ້? ສີຟ້າ. ຊິຍ້ອມສີຟ້າ? ໂອ້ ສີຟ້າອ່ອນໃດ ສີຟ້າແກ້ວ. ຄືເຮັດເກົາແທ້ເຮີ້ຍ. ເຂົາເຈົ້າວ່າຍ້ອມຜົມສາຍຕາບໍ່ດີ. ດີ ມັນກັດຫົວ. ເຈົ້າໄປທຳເບິ່ງແລ້ວຫົວມາຕໍ່ນະ. ບໍ່ ຍ້ອມແລ້ວບໍ່? ເຈົ້າເຫັນລະຫົວສີມ່ວງໆນະ ແມ່ນນະ. ຈັກແຫຼະ ອ້າຍຍັງບໍ່ທັນເຫັນ. ເບິ່ງດີເລີຍ ຫົວສີມ່ວງໆນະ ມັນຈະອອກມ່ວງໆໜ້ອຍໜຶ່ງ. ຍ້ອມແລ້ວແມ່ນບໍ່? ຍ້ອມແລ້ວ. ບ່າວທະວີກໍຍ້ອມແລ້ວ. ປາໂທ້ ມີແຕ່ຜູ້ຍ້ອມຜົມຕຽມການໄວ້ຫຼິ້ນສົງການເນາະ. ເອົ້າ ອ້າຍຊິຖາມຄວາມຮູ້ສຶກ ຈະບໍ່ຍ້ອມຜົມນັ້ນມັນເປັນຈັ່ງໃດຊ່ວງສົງການ? ຫື? ປີກາຍມັນບໍ່ໄດ້ຍ້ອມ. ເອົາ ອັນນັ້ນແຫຼະ ແຕ່ວ່າມັນບໍ່ຍ້ອມແລ້ວມັນເປັນຈັ່ງໃດ? ເອົ້າ ຮະ? ມັນບໍ່ແລ້ວບໍ່? ບໍ່ແລ້ວ. ໂອ້ຍ ຕາມກະແສນະ. ຍ້ອມສີຟ້າອ່ອນເອົາ. ບ່າວຕ້າບໍ່ເຄີຍຍ້ອມຜົມແດງພີ່ນ້ອງເນາະ. ຢ້ານ ຈັກວ່າຈັ່ງໃດ ແບບໄດ້ຍິນເພິ່ນເວົ້າວ່າມັນກັດຫົວວ່າຊັ້ນ ແລ້ວກໍບໍ່ໄດ້ຍ້ອມເລີຍ ແຕ່ຄາວນ້ອຍໆກໍໄດ້. ໂອ້ຍ ເຈົ້າບໍ່ເຊື່ອ. ຮະ? ມັນບໍ່ແມ່ນ. ອີ່ຫຼີ ຜົມອ້າຍແດງທຳມະຊາດ ຜົມອ້າຍມັນເປັນຜົມແດງ ຜົມບໍ່ມີນ້ຳໜັກເລີຍ ແຕ່ວ່າບໍ່ໄດ້ເຄີຍຍ້ອມຜົມເດ້ ມີແຕ່ຢາກໃຫ້ມັນດຳ ມັນນະບໍ່ດຳ. ເຈົ້າກໍຊິຍ້ອມສີດຳ. ເອົ້າ ຍ້ອມສີດຳກໍຍັງບໍ່ໄດ້ຍ້ອມ. ໂອ້ ຜູ້ແມ່ຍາຄູເພິ່ນຂີ່ລົດສາຍຕວດໄປພຸ້ນ. ໄປ ໄປ ເຮົາກໍຂີ່ລົດແບບຍາຄູເດ້. ເຮົາຍັງບໍ່ໄດ້ເສຍນ້ຳມັນ ເສຍແຕ່ໄຟຟ້າ. ໂຢ ບໍ່ມີເນາະ ບໍ່ມີລົດໄຟຟ້າແລ້ວ. ເຈົ້າກໍຂີ່ລົດຖີບເຈົ້າແຫຼະ ຈັ່ງບໍ່ໄດ້ເສຍໄຟຟ້າ ເສຍແຕ່ແຮງຊື່ໆ ປ່ອຍຖີບໄປ. ໂສ້ກໍຂາດແຫຼະ. ໂອ້ ຂາດແລ້ວ ເຂົາຂີ່ຕະພຶດຕະພື ຍົກລໍ້ອອກຊຶກ. ເອົ້າ ເຈົ້າກໍຍັງຍົກລໍ້ອອກ. ໂອ້ຍ ມັນຕ່າງກັນ ມັນຕ່າງກັນ. ເຈົ້າໂຕນຂ້າງໃນຂ້າງໜ້າ ປະລຸ່ມຕຸ່ມຕ່ຳໜ້ອຍ ຮອດຄົນພຸ້ນແຫຼະ ຊິຂາດ. ແພງມັນແຫຼະ ໄດ້ມາແລ້ວກໍແພງມັນແຫຼະ. ມັນເກົ່າບໍ່ ມັນເປື້ອນບໍ່ ກໍເບິ່ງມັນແຫຼະ. ໂສ້ມັນບໍ່ມີນ້ຳມັນເຄື່ອງບໍ່ ກໍຢອດມັນແລ້ວເອີຍ ຢອດນ້ຳມັນເຄື່ອງມັນຫຍັງມັນໃສ່. ມັນໃຊ້ນ້ຳມັນເຄື່ອງ. ໂອ້ຍ ມັນຫັ້ນມີ ບໍ່ແມ່ນຊິໄປຢອດໃສ່ຄູ່ມື້. ນ້ຳມັນເກົ່າ ນ້ຳມັນຫຍັງມາໃສ່ແລ້ວ ຫຼືວ່າຂີ່ໄປຮ້ານນີ້ແຖວໃກ້ແຖວກິ້ວນີ້ ນ້ຳມັນເບົາຕອກເບົາຕໍ່ ນັ້ນນະ ຂໍມາໃສ່ແຫຼະ. ຢາກໄດ້ບໍ່ ນ້ຳມັນເຄື່ອງໄວ້ໃສ່ໂທລະທີບ? ມາໂສ້ມັນກ່ອນ ໂສ້ມັນກ່ອນ. ເອີ ອ້າຍຄິດອອກແລ້ວ ໂຫດໆ ແບບເຈົ້ານະ ບໍ່ຕ້ອງໃສ່ໂສ້ມັນເອງດອກ ໃສ່ໂສ້ລົດຈັກ. ອີ່ຫຼີ ມັນຈັ່ງບໍ່ຂາດ. ອ້າຍເຄີຍເອົາໃສ່ຢູ່ໂສ້ລົດຈັກໃສ່ໂທລະທີບນີ້ ແຕ່ເຈົ້າຊິຂີ່ ໂອ້ຍ ຈົນລືມ ແຕ່ວ່າເອີຍ. ແຕ່ວ່າຕອນເອົາມາໃສ່ນະມັນຍາກ ມັນຕ້ອງໄດ້ເອົາລົດຖີບເຂົ້າໄປຮ້ານ ແລ້ວໃຫ້ເຂົາເຈົ້າຕັດໂສ້ລົດຈັກໃສ່. ມັນຍາກບ່ອນໃດ? ໂສ້ລົດຈັກມັນແຂງ ມັນຕັດໃສ່ຍາກ. ຈ້າງກໍບໍ່ຂາດ ຢ້ານແຕ່ເບິດແຮງຖີບມັນກ່ອນ. ເອົາເຮັດຫຍັງຫ້າມື້ຂາດ ຫ້າມື້ຂາດ. ຂີ່ຕະພຶດຕະພືໄປຂາດເລີຍແຫຼ້ວ. ຈອດເອົາຊະວ່າ. ຮະ? ເອົາໃຫ້ເຂົາຈອດ ຈອດໂສ້ນະ. ໂອ້ຍ ໂອ້ຍ ບໍ່ແມ່ນແນວຈອດ ບໍ່ໄດ້ ໄປເລີຍ ຊ້ຳທີ່ຖີບ ມັນບໍ່ໄດ້ ບໍ່ແມ່ນແນວມັນ. ເອີຍ ເສື້ອຜ້າໜ້າແພ ຖ້ວຍບ່ວງລ້າງເບິດແລ້ວບໍ່? ຫື? ຍັງບໍ່ລ້າງຢູ່? ມັນກໍບູດແຫຼະ. ຍັງ. ຫື? ຈັກໜ້ອຍກ່ອນ ຈັກໜ້ອຍກໍແດດອ່ອນກ່ອນເນາະ. ໂດຍ. ເບິ່ງເດີ ມື້ນີ້ເປັນຄຶ້ມໆ ຢ່າຄືພາຍຸຊິເຂົ້າຄັບ ລະມັດລະວັງເດ້. ເປັນຫຍັງ? ດຽວພາຍຸມາຫຼັງເຮືອນເປີກໄປບໍ່ແຮງແຫຼະ. ບໍ່ ມັນບໍ່ມີ. ເອີ ລະວັງເອົາ ຢູ່ຄົນດຽວເດັກນ້ອຍ. ໃຫ້ເຈົ້າຢູ່ນຳ ຝົນຕົກ. ໂອ້ຍ ເຈົ້າບໍ່ໄດ້ເມືອ. ໃສ່ເສື້ອກັນຝົນເມືອແຫຼະອ້າຍ. ເຈົ້າບໍ່ໄດ້ຖືມາ. ໂອ້ ຫົວເນາະ ຫາປົນເອົາເລີຍທະຫານ ເອົາເລີຍເນາະ. ເພິ່ນເອົາຖິ້ມສາກເຂົ້າເບືອເຂົາໄດ້. ດຽວເຂົາກໍປິດແລ້ວ. ຂໍດີໆ ບໍ່ໃຫ້ປົນແລ້ວ ຂໍດີໆ ບໍ່ໃຫ້ບໍ່ຊັ້ນ. ໂອ້ ຕາກແດດປ້າງ່າງຢູ່ພຸ້ນ ເພິ່ນກໍໜ່ວຍຢາງມັນກໍລະເບີດ ເສຍເງິນຊື້ຢາງມາໃສ່ອີກຫັ້ນ. ຕຸ້ມລະເບີດໃສ່ເຈົ້າ. ໂອ້ຍ ນັ່ງໄກ ເຈົ້າ. ໂອ້ ເປັນໝາກບານບໍ່ ເປັນລົດຖີບບໍ່ ເປັນແນວໃດ ແບບວ່າມັນຕາກແດດບໍ່ໄດ້ ເອົາເຂົ້າມາຮົ່ມ ຢ້ານມັນລະເບີດ ຢ້ານມັນຮ້ອນ. ບັດຍາມເຮົາຢາກຫຼິ້ນຢາກໃຊ້ມັນແລ້ວ ມັນບໍ່ມີເດ້ ມັນລະເບີດ. ຕອນແລງມັນຊິແດດ. ເອີ ມັນກໍຄ່ຳພຸ້ນແຫຼະ ມັນຈັ່ງເຊົາແດດ. ວ່າແຫຼະພີ່ນ້ອງເນາະ ນ້ອງເພິ່ນກໍຍັງນ້ອຍ ຫຼິ້ນຜູ້ດຽວ ພໍ່ໝູ່ກໍຈືນຄັກ. ມາຂະໜົມມາແກະກິນເດີ. ດຽວມາແກະໂຕ ເອີຍ ລົດເອົາໄວ້ ຫິວເຂົ້າແລ້ວນີ້. ເອົາຂະໜົມເຈົ້າໄປກິນ. ເອີ ກິນນຳກັນນັ້ນແຫຼະ ແກະໂລດ ແກະໂລດ. ເຈົ້ານຳເປັນຄົນແກະ. ແກະ ແກະເນາະ. ເອົາ ພີ່ນ້ອງເອີຍ ມື້ນີ້ກະນີ້ແຫຼະ ລ່ວງຂຶ້ນມາທາງນ້ອງສາຍຟ້າເພິ່ນ ພີ່ນ້ອງເອີຍ. ແລ້ວກະພໍດີທາງນ້ອງພັດໄຊເນາະ ຊວນໄປເຮັດໃໝ່ ເອື້ອຍສັງແຫຼະ ເມື່ອວານນີ້ ແມ່ຮ້າງລູກສີ່ນະ ພີ່ນ້ອງເນາະ. ພໍ່ແມ່ລາວເສຍແລ້ວນະ ພີ່ນ້ອງເນາະ ລາວກໍລ້ຽງລູກສີ່ຄົນ ຖືວ່າທັງຖານະຄອບຄົວລາວກໍ ໂອ້ ຖືວ່າເຕີບໜຶ່ງຢູ່ ແລ້ວກໍຝາເຮືອນຝາຊານລາວຫັ້ນແຫຼະເນາະ. ແຕ່ວ່າຊົງເຮືອນນະຍັງໄດ້ຢູ່ FC ເພິ່ນວ່າ ມັນກໍຍັງແໜ້ນໜາຢູ່ ຂາດທໍ່ຝາບໍ່ມີ ພີ່ນ້ອງເນາະ. ແລ້ວກໍເສື້ອຜ້າໜ້າແພ ເປັນຜ້າຫົ່ມແພປົກ ພີ່ນ້ອງເນາະ ເປັນຖ້ວຍເປັນຊາມ. ວ່າຕາແນມເບິ່ງແລ້ວ ເຮືອນໃຊ້ເຮືອນຄົວນີ້ກໍຍັງຂາດຫຼາຍແນວຢູ່ ພີ່ນ້ອງເອີຍ. ວ່າ ແຊບຢູ່ບໍ່? ນົວບໍ່? ນົວບໍ່? ມັນແບບເຜັດໆ ເຜັດໆບໍ່? ຄັກຢູ່ເນາະ ຄັກຢູ່ ຄັກຢູ່ ເຂົ້າເອີຍ. ເອີ ເຈົ້າບໍ່ຢາກຊື້ເຂົ້າ ເຈົ້າກໍໄປກິນຢູ່ພຸ້ນເດ້. ຮະ? ຢູ່ບຸນກໍຊື້ຄືເກົ່າ. ເອີ ແພງໆ ຢູ່ບຸນນະ. ຮະ? ຢູ່ບຸນແພງ ໆ. ເຈົ້າກໍຫຼິ້ນກຸ້ງໄກ່ເອົາເງິນ. ໂອ້ຍ ຍັງເສຍການພະນັນ ຍັງເບິດເງິນຕື່ມຊ້ຳ. ມັນບໍ່ເບິດ. ໂອ້ຍ ເຮົາຫຼິ້ນໄດ້ແສນໜຶ່ງເລີຍ. ຊັ້ນຜູ້ເຂົາຫຼິ້ນການພະນັນເຂົາກໍລວຍເບິດເນາະ. ໂຊກໃຜໝານມັນ. ຄືກັນກັບຊື້ເລກແຫຼະ ຄົນຊື້ເລກທົ່ວໂລກ ຈັກຜູ້ໃດຊິຖືກລາງວັນທີໜຶ່ງ ໜຶ່ງໃນ 100 ນະ. ເຈົ້າກໍຊື້ ເຈົ້າກໍຊື້ໄປ ຍັງປິດອັນນີ້ໄປສວຍຄັນ. ຮະ? ໄອ້ ມັນສວຍຄັນ. ຊື້ປ້າຍຫຍັງ? ໂອ້ ບອກລະ. ຝັນດີຈັ່ງໃດເມື່ອຄືນ? ຮະ? ຝັນຢູ່ບໍ່? ເອີ ເຈົ້າກໍໃຫ້ເຮົາໄດ້ໄປສອງໃບຈັ່ງສວຍ. ເຈົ້າເຈາະຈ້ອງນະ ບ່ອນເຂົາໄວ້ນະ ເຮົາຊິເຈາະໄມ້ເຂົາໄວ້ນະ ເຮົາກໍຊິ ເຈົ້າລົງກຸ້ງ ເຮົາກໍຊິໃສ່ກຸ້ງ ເຈົ້າລົງຊ້າງ ເຮົາກໍຊິໃສ່ຊ້າງ. ເຈົ້າຊິໄປອັນຢູ່ພື້ນບໍ່? ແມ່ນ. ເຈາະໄມ້ຢູ່ພື້ນຕິ? ໂດຍ ເຈົ້າກໍໄດ້ເງິນ. ສວນມາ ສວນມາ ເອົາເຂົ້າ ເອົາເຂົ້າ ບ່າຍມີຢູ່ໂມງ 30 40 38 39 ພຽງແຕ່ມື້ ป๊າດ. ເອີຍ ບຸນຕອນແລງ ເອົ້າ ມັນຍັງຄ່ຳນະ. 2 ໂມງພຸ້ນເຂົາເຈົ້າຈູດບັ້ງໄຟນະ. ເຂົາກໍໄປ 2 ໂມງ ເຈົ້າ. ພຸ້ນລະ ຄ່ຳໆ ພຸ້ນລະ ມີແຕ່ອ້າຍຊິກັບລົງເມືອແລ້ວ. ເຂົາໂສ້ມັດຢາງລົດເຈົ້າໄວ້. ແນມຢູ່ພີ້ກໍເຫັນບັ້ງໄຟນະ ອີ່ຫຼີ ບໍ່ຍາກ ຢືນໃຫ້ມັນຮ້ອນແດດຄັບ ແນມຢູ່ພີ້ກໍເຫັນ ຫຼືວ່າເບິ່ງເຂົາເຈົ້າໄລຟ໌ສົດໂທລະສັບກໍ ໂອ້ຍ ມັນບໍ່ຄັກແລ້ວ. ເຈົ້າເຫັນບໍ່ຂ່າວບັ້ງໄຟແຕກໃສ່ຄົນ? ເຈົ້າບໍ່ຍາກ ເຈົ້າບໍ່ຢ້ານບໍ່ ໄປຢືນໃກ້ໆ ແຕກຕຸ້ມຕາມໃສ່ ອັນຕະລາຍ. ເຈົ້າກໍໂທໃຫ້ອ້າຍບີ້ໄດ້ຊື້ມາຝາກ. ຄືຫຍັງ? ເປືອງໄຟມາຈູດ. ເຮົາຈູດທີ່ຫຍັງ ເຈົ້າກໍເອົາຫວນໄວ້. ຮະ? ເຮົາຊິຈັບກ້ອງເຈົ້າຂຶ້ນໄປເທິງສະຫວັນເລີຍ. ດີຄືເປືອງໄຟ. ສາມອັນນີ້ຊິບໍ່ຂຶ້ນ ແຕ່ວ່າກ້ອງເຈົ້ານະ ລອງເບິ່ງເລີຍ. ໂຈະແລ້ວ. ມັນກິນໄດ້ມາ ມັນກິນບໍ່? ເພິ່ນເອົາເງິນໃຫ້ກໍຝາກໄວ້ນຳຜູ້ໃຫຍ່ຫັ້ນແຫຼະ ມັນປອດໄພ. ບັດຍາມຈຳເປັນຈັ່ງຊື້ ຄືອ້າຍເວົ້າແຫຼະ ກະຕົ້ມຂະໜົມກໍພໍໄດ້ກິນຢູ່. ບັດເຕີມເງິນໃຊ້ເປັນເດືອນບໍ່? ບັດລະ 10 ພັນໝົດແຫຼະ. ໄປລະ ເອົາ ບໍ່ໄດ້ໃຊ້ເປັນຫຼາຍເດືອນບໍ່? ມັນເບິດລະ. ໃຊ້ຫຼາຍເດືອນຈັ່ງຄຸ້ມ. ມັນບໍ່ຄຸ້ມ. ເບິ່ງຄືໜ້ອຍ ແຕ່ບັດກິນຈົກກິນໄວໆ ບໍ່ເບິດເນາະ. ມັນເຄິ່ງຖົງບໍ່? ມັນແຄ້ນ. ຫືມ? ແຄ້ນ. ເຂົ້າວະ ເຂົ້າວະ. ຫຶ? ໃຜໂທມາກ່ອນ. ເນາະ ພີ່ນ້ອງເນາະ ພໍດີລະ ໃຊ້ເວລານາທີກໍຍາວແລ້ວເນາະ ພີ່ນ້ອງ. ຂໍຮັບໂທລະສັບກ່ອນ ຈັ່ງໃດກໍຂອບມຸກຂອບໃຈຫຼາຍໆເດີເນາະ ທີ່ເຂົ້າມາຫຼິ້ນ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາ ພີ່ນ້ອງເນາະ. ຂຶ້ນມາຫຼິ້ນນ້ອງສາຍຟ້າເພິ່ນ ພີ່ນ້ອງເນາະ ເພາະເພິ່ນບໍ່ເຫງົາ. ເອົາ ໂອເຄນ້ອງ ສະບາຍດີ. ເອົາ ສະບາຍດີກ່ອນ ໄວໆ. ໂດຍ ສະບາຍດີ ສະບາຍດີ ພີ່ນ້ອງເນາະ. ບາຍບາຍ.